ເອີຍ ເຫຼັກຕະປູເກາະກົ້ນ ບໍ່ໄດ້ນ້ອງວັນເຮັດຕັ້ງນີ້. ວັນກັບນ້ອງວັນບໍ່ຢູ່ເຮືອນ ແລ້ວເຂົາກໍບໍ່ຕໍ່ໄຟໃຫ້ແມ່ນບໍ່? ແມ່ນ. ອໍ ເຂົາເຈົ້າວ່າລາວ ບ້ານນ້ອງນີ້ໄປປາກເຊນະ. ໜຶ່ງມື້ກັບຄືນໜຶ່ງ. ໂອ້ ມື້ໜຶ່ງກັບຄືນໜຶ່ງ. ອໍ ເປັນພັນກິໂລພຸ້ນນະພີ່ນ້ອງ 700-800 ກິໂລແມັດ. ບໍ່ມີຜ້າເສື່ອບໍ່ນ້ອຍ? ບໍ່ມີ. ວ່າມີຜ້າຫົ່ມແມ່ນບໍ່? ປູຜ້າຫົ່ມ ແລ້ວກໍນອນ. ໜາວແຮງບໍ່ມື້ຄືນນີ້? ຮະ ໜາວບໍ່? ໜາວ. ໜາວ. ບອກໃຫ້ນ້ອງວັນປ່ຽນເສື້ອ ເສື້ອໃຫຍ່ແຮງເນາະ ໂຕນ້ອຍແຕ່ໃສ່ເສື້ອໃຫຍ່. ຫານ້ອງວັນພີ່ນ້ອງເນາະ. ເອົາ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງວັນ ນ້ອງວັນ ນ້ອງວັນ ຢູ່ບ້ານນ້ຳຊົງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ບ່າວນຶກກໍມາຖ່າຍນ້ອງເທື່ອໜຶ່ງແລ້ວເນາະ. ແຕ່ບ່າວນຶກເອົາລົງຊ່ອງໃໝ່ ຊ່ອງນ້ອຍເນາະ. ກະພໍດີມີຜູ້ໃຫຍ່ເພິ່ນເນາະ ຝາກເງິນໃຫ້ນ້ອງເລັກໆນ້ອຍໆ ບ່າວນຶກກໍເລີຍເອົາມາໃຫ້ນ້ອງເນາະ. ຄັນຊິວ່າກໍເປັນນ້ອງບ່າວນຶກເນາະ ອັນຜູ້ໃຈບຸນຫັ້ນນະ ຢູ່ສະຫວັນນະເຂດພຸ້ນແຫຼະ ເປັນນ້ອງບ່າວນຶກຫັ້ນແຫຼະ. 22 ປີເດ້ ບ່າວນຶກ 26 ປີແລ້ວ. ບ່າວນຶກເປັນອ້າຍແລ້ວ. ບ່າວນຶກຈະເອີ້ນເປັນນ້ອງເອົາເນາະ ເປັນນ້ອງຊາຍຊັ້ນຊະເນາະ. ເພິ່ນຝາກເງິນມາ 1000 ບາດເນາະ ຊື່ວ່ານ້ອງໂຈ ນ້ອງໂຈອີເນາະ ນ້ອງໂຈອີ. ຝາກເງິນມາ 1000 ບາດເນາະ. ບ່າວນຶກກໍໄດ້ແລກໄດ້ 600,000 ປາຍ ແລ້ວກໍນ້ອງໂຈອີເພິ່ນກໍໃຫ້ບ່າວນຶກຊື້ອັນໝີ່ໄວໆໃຫ້ນ້ອງແກັດໜຶ່ງເນາະ. ນີ້ກໍຄືຫໍເຮືອນເນາະ ທີ່ອາໄສຂອງນ້ອງ. ພໍ່ກໍເສຍແລ້ວ ກໍຢູ່ນີ້ນີ້ກໍມີນ້ອງວັນ ມີແມ່ ແລ້ວກໍມີອ້າຍຂອງນ້ອງວັນເນາະ ອ້າຍຊາຍ ແລ້ວກໍມີຫຼານແດ່ຄົນໜຶ່ງ. ເປັນສີ່ຄົນຢູ່ຄອບຄົວນີ້. ໄຟຟ້າກໍຍັງບໍ່ທັນເອົາຫັ້ນນະ ແຕ່ວ່າຕໍ່ນຳເຂົາເຈົ້າເນາະ ມານີ້ ແຕ່ວ່າບໍ່ມີດອກໄຟ ບໍ່ຊື້ດອກໄຟມາໃສ່ ກໍບ່າວນຶກກໍງົງຢູ່ ເປັນຫຍັງຄືບໍ່ຊື້ ຫຼືວ່າເພິ່ນ ຫຼືວ່ານ້ອງວັນບໍ່ມີເງິນຊື້ ຫຼືຈັ່ງໃດ ຍັງບໍ່ຮູ້ເນາະ. ນີ້ ຄວາມຝັນນ້ອງກໍຢາກເປັນນັກຮ້ອງວ່າຊັ້ນເນາະ. ຄວາມຝັນຢາກເປັນນັກຮ້ອງເນາະ ແຕ່ຄວາມຝັນທີ່ຢາກໄດ້ແມ່ນຢາກໄດ້ອັນຖ້ວຍໝໍ້ ເປັນຈານອີ່ຫຍັງຕ່າງໆເນາະ. ແຕ່ນ້ອງກໍຊິໄປຫາເງິນອີກເນາະ ທັງໆທີ່ນ້ອງກໍສຸຂະພາບກໍບໍ່ຄ່ອຍແຂງແຮງ. ເບິ່ງຜິວນ້ອງນີ້ແບບ ຜິວນ້ອງແບບເຫຼືອງໆຫັ້ນນະ ໜ້າຈະຂາດເລືອດເນາະ ເລືອດແຫ້ງ. ແຕ່ກໍຍັງສູ້ຊົນສູ້ຊີວິດແຮງ ໄປຫາເງິນຊື້ເຂົ້າກິນຫັ້ນນະ. ແຕ່ໄປຫາເງິນໄກແຮງ ແລະ ໄກ ລົງໄປໄກນະຄອນຫຼວງວຽງຈັນພຸ້ນ ໄປປາກເຊພຸ້ນ ພາກໃຕ້ພຸ້ນພີ່ນ້ອງເນາະ. ດຽວເຮົາໄປຫານ້ອງເລີຍເນາະ ນ້ອງວັນ. ສະບາຍດີ ສະບາຍດີແມ່. ເປັນຫຍັງນະ ບໍ່ສະບາຍບໍ່? ໂອ້ ແມ່ເປັນໄຂ້ໄດ້ສອງສາມມື້ນີ້ລະ. ສະບາຍດີລະ. ອັນນີ້ແມ່ນຫຼານຢູ່ນະ ຍ້ອຍຊົງ ຍ້ອຍຊົງ. ເອີ ຍ້ອຍຊົງ. ຊ່ວງບຸນກິນຈຽງນີ້ບໍ່ໄດ້ໄປໃສເທື່ອເນາະ. ນ້ອງວັນກໍຊິ ນ້ອງຊິກັບໄປເຮັດວຽກອີກບໍ່? ອໍ ກັບໄປເນາະ ໄກແຮງ. ອັນນີ້ບໍ່ ຫຼານນ້ອຍຢູ່ນຳ ແມ່ນບໍ່? ຜູ້ໃດ ອັນແມ່ວ່າ ໄປນຳແມ່ ອັນນີ້ໄປນຳແມ່ ພໍ່ອັນນ່າ ລູກຊາຍກົກຂອງແມ່ ແລ້ວເຂົາປະກັນນະ ລາວໄປນຳລູກເຂົາ ແຕ່ວ່າອັນນ່າ ພໍ່ກໍມາແລ້ວ ອັນນີ້ກໍມາຫຼິ້ນນຳພໍ່. ອັນບໍ່ແມ່ນຜູ້ອັນຫຼານມາຢູ່ນຳນີ້ ອັນແມ່ເວົ້າມື້ນັ້ນນີ້ ຜູ້ນີ້ແມ່ນບໍ່? ເອີ ແລ້ວແມ່ມາແລ້ວ? ແມ່ແທ້ເອົາຜົວມາແລ້ວ. ເອົາຜົວມາແລ້ວ. ພໍ່ເດ? ພໍ່ລາວໄປຢູ່ອັນນ່າ ຄຸມຂັງແລ້ວ ລາວກໍອອກມາແລ້ວ. ອອກມາແລ້ວ ແລ້ວລູກນີ້ກໍໄປຢູ່ນຳພໍ່. ສະແດງວ່າຄອບຄົວຂອງນ້ອງວັນນີ້ ຕອນນີ້ແມ່ນຢູ່ນຳກັນສາມຄົນແມ່ນບໍ່? ຢູ່ອັນນ່າ ຫ້າຄົນລະ ປັດຈຸບັນນີ້ນະ. ໂດຍ ເອົາ ມື້ນັ້ນວ່າມີສາມສີ່ຄົນຊີ້ເດ້. ເອົ້າ ສີ່ກັບຫຼານນ້ອຍ. ພໍ່ມັນບໍ່ມາເລີຍ ພໍ່ລາວບໍ່ມາເທື່ອ. ພໍ່ນີ້ມາແລ້ວກໍມາຢູ່ນີ້. ບໍ່ມີເຮືອນຢູ່ບ່ອນອື່ນບໍ່? ບໍ່ມີ. ບໍ່ມີນະ. ອໍ ໄອ້ຜູ້ຢູ່ນຳຫັ້ນແທ້ແມ່ນ ສະແດງວ່າຕອນນີ້ ປັດຈຸບັນນີ້ມີຫ້າຄົນແລ້ວເນາະ. ມີອີ່ແມ່ ມີນ້ອງວັນ ແລ້ວກໍມີອ້າຍຂອງນ້ອງວັນ ແລ້ວກໍມີຫຼານນ້ອຍນີ້. ມີອ້າຍສອງຄົນ. ມີອ້າຍ ນ້ອງວັນມີອ້າຍສອງຄົນບໍ່? ໂດຍ ອໍ ມີອ້າຍສອງຄົນ. ມີອີ່ແມ່ ມີອ້າຍສອງຄົນ ນ້ອງວັນ ໂດຍ ແລ້ວກໍ ມີຫຼານນ້ອຍ. ມີຫຼານນ້ອຍ. ກິນເຂົ້າກິນນ້ຳແລ້ວບໍ່? ກິນ ຕອນເຊົ້ານະ. ເຮັດຫຍັງກິນແມ່? ບໍ່ມີຫຍັງກິນ ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ໂດຍ ໂອ້ ເຂົ້າປ່າຫາໜໍ່ໄມ້ບໍ່ມີບໍ່? ບໍ່ແມ່ນຍາມເທື່ອເນາະ. ຍາມແຕ່ວ່າ ມັນສູງໝົດແລ້ວ ແກ່ໝົດແລ້ວ ໜໍ່ໄມ້ເນາະ. ຫາຂອງກິນແບບໃດຊ່ວງນີ້ນີ້ນະ? ຖ້າສົມມຸດເຮົາໄປເຂົ້າປ່າຫັ້ນນະ ໄປຫາກິນແບບໃດ? ໂອ້ ແມ່ແຕ່ບໍ່ຊ່າງຊິໄປເຂົ້າປ່າແຫຼະ. ຕອນນີ້ຄັນບໍ່ມີຢູ່ໄຮ່ຢູ່ສວນກໍບໍ່ໄດ້ ບໍ່ມີກິນ. ມາຕາກແດດຢູ່ນີ້ກໍໄດ້ເນາະ ໜາວຈັກໜ້ອຍໄດ໋ພີ່ນ້ອງເນາະ. ບຶດກ່ອນຈຶ່ງເຂົ້າໄປໃນເຮືອນ. ຜູ້ໃດຊອກຟືນນະ? ນ້ອງວັນບໍ່? ອ້າຍ. ອ້າຍ. ມາ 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 ມານັ່ງ. ໂອ້ຍ ນັ່ງຫຼິ້ນ. ມັນກໍເຈັບແອວພີ່ນ້ອງເນາະ ຂີ່ລົດໄປແລ້ວມັນຈະມີບ່ອນເສັ້ນທາງທີ່ມີໂຄມຫຼາຍ ແລ້ວມັນຍົກ ຍົກ ຍົກ. ນັ່ງໄໝ? ຮະ ນັ່ງໄໝ? ນັ່ງໃສ? ນັ່ງນຳນ້ອງ. ນັ່ງບ່ອນໃດ? ບ່ອນໃດກໍໄດ້. ບ່ອນໃດກໍໄດ້. ນັ່ງຂີ້ດິນໄດ້ບໍ່? ນັ່ງຂີ້ດິນໄດ້ບໍ່? ໄດ້. ໄດ້. ເອົ້າ ຊັ້ນກໍນ້ອງນັ່ງໃຫ້ອ້າຍເບິ່ງກ່ອນຊັ້ນ. ໄດ້. ໄດ້. ນັ່ງດິນຂີ້ດິນມັນກໍເປື້ອນກົ້ນ ກົ້ນເປື້ອນເນາະ. ແຈ້ງບໍ່? ເອີຍ ເຫຼັກຕະປູເກາະກົ້ນ. ບໍ່ໄດ້ໄດ໋ ນ້ອງວັນເຮັດຕັ້ງນີ້. ຜູ້ໃດເຮັດນະ? ນ້ອງວັນເຮັດຕິ? ຜູ້ໃດເຮັດ? ອ້າຍ. ອ້າຍເຮັດຕິ. ພໍ່ນ້ອງວັນກໍເສຍໄດ້ຈັກປີແລ້ວ? 2 ປີນີ້. ພໍ່ນ້ອງເສຍໄດ້ຈັກປີແລ້ວ? 7-8 ປີແລ້ວ. 7-8 ປີແລ້ວ. ໄປຫາເງິນຢູ່ໄກແຮງເນາະ. ໄດ້ແລ້ວບໍ່ເງິນນະ? ເງິນອັນນ້ອງເຮັດວຽກຢູ່ອັນສວນກ້ວຍນະ ໄດ້ແລ້ວບໍ່? ບໍ່ທັນໄດ້ເທື່ອ. ເອົ້າ ເຂົາບໍ່ໃຫ້ເທື່ອ. ມາກິນຈຽງຊິເຂົາບໍ່ໃຫ້ ນະ. ຕ້ອງກັບໄປພຸ້ນກ່ອນເຂົາຈຶ່ງໃຫ້ຫວາ? ໂອ້ ໄດ້ຫຼາຍຊັ້ນນະ. ບໍ່ໄດ້ຫຼາຍ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. 100 ລ້ານ? ບໍ່ຮອດແຫຼະ. ບໍ່ຮອດ. ຄືບໍ່ຊື້ດອກໄຟໃສ່ຊັ້ນນະ? ໄຟກໍຂໍຕໍ່ນຳເພິ່ນເນາະ. ຢ້ານເປືອງໄຟເນາະ. ບໍ່ແມ່ນ. ຮະ? ຢ້ານໄດ້ເສຍເງິນຫຼາຍເນາະ. ຮະ? ນັ້ນແມ່ ຄືບໍ່ຊື້ດອກໄຟຊັ້ນນະ? ອັນນ່າ ຕອນນັ້ນແທ້ກໍໃຊ້ຢູ່ ໃຊ້ແລ້ວແມ່ກໍບໍ່ໄດ້ຢູ່ເຮືອນນະ ແລ້ວແມ່ກໍໄປຫາເງິນ. ແລ້ວມື້ນີ້ມີແຕ່ລູກຊາຍຜູ້ທີສອງຫັ້ນຢູ່ ແລ້ວມື້ນີ້ເຂົາ ເພິ່ນບໍ່ຢາກ ເພິ່ນກໍບໍ່ມີເງິນເສຍນະ ແລ້ວມື້ນີ້ເຂົາກໍ ອັນນ່າ ໃຊ້ຫຼາຍແດ່ ແລ້ວກໍໄດ້ເສຍຄ່າໄຟຫຼາຍແດ່ ແລ້ວກໍ ມານັ່ງນີ້ ແລ້ວກໍ ຢູ່ໃກ້ໂພດ ບໍ່ໄດ້ຍິນສຽງ ໃຫ້ FC ໄດ້ຍິນສຽງນຳແລ້ວເນາະ. ມີຕັງບໍ່? ໝົດແລ້ວບໍ່? ແມ່ນັ່ງນຳກັນນີ້. ຄັນແມ່ກັບນ້ອງວັນບໍ່ຢູ່ແລ້ວ ເຂົາຈະປິດໄຟຫວາ? ເຂົາບໍ່ຕໍ່ໄຟມາໃຫ້? ບໍ່. ບໍ່ຕໍ່ເນາະ. ນັ່ງນີ້ກໍໄດ້ ນັ່ງຫັ້ນກໍໄດ້. ຄັນແມ່ນ້ອງວັນກັບນ້ອງວັນບໍ່ຢູ່ເຮືອນແລ້ວ ເຂົາກໍບໍ່ຕໍ່ໄຟໃຫ້ແມ່ນບໍ່? ແມ່ນ. ອໍ. ເຂົາເຈົ້າວ່າລາວບໍ່ຊ່ວຍຄ່າໄຟ ລາວກໍຖອດອອກ. ແລ້ວອ້າຍນ້ອງວັນຜູ້ທີ່ໃດ? ຜູ້ທີໜຶ່ງ ຫຼືຜູ້ທີສອງ? ອາຍຸນີ້ນະ ຜູ້ທີສອງ ຜູ້ທີສອງນະ. ແລ້ວລາວເຮັດຫຍັງຊັ້ນນະ? ໂອ້ຍ ລາວນີ້ເປັນຄົນບໍ່ ລາວກໍເປັນຄົນບໍ່ຈັກດີປານໃດນະ ເປັນຄົນເສບຢາ. ອໍ ກໍເວົ້າຕາມ ລາວເປັນ ລາວເປັນຄົນແບບມັກເລາະມັກທ່ຽວຫວາ? ແມ່ນ. ອໍ ບໍ່ຄ່ອຍຢູ່ເຮືອນເນາະ. ກໍເລີຍ ເລື່ອງລາວທ່ຽວແທ້ກໍບໍ່ເລາະປານໃດ ແຕ່ວ່າເລື່ອງລາວ ແຕ່ເສບຢາແລ້ວກໍບໍ່ຢາກໄປຊ່ວຍວຽກນະ. ອໍ ນີ້ກໍ ເສບຢາ. ອັນນີ້ທີ່ບັງຢາ ບັງອັນຢາສູບລາວ. ຢາສູບກໍສູບເນາະ. ຢານັ້ນກໍສູບ. ໂອ້ ແລ້ວບັດນີ້ແມ່ກັບນ້ອງບໍ່ຢູ່ແລ້ວ ບັດນີ້ກໍເຂົາກໍບໍ່ຢາກໃຫ້ໃຊ້ໄຟ ໂອ້ ບໍ່ມີເງິນຊ່ອຍເຂົາເຈົ້າ. ກໍເລີຍບໍ່ຊື້ດອກໄຟ. ແລ້ວກໍແມ່ກໍວ່າ ໂອ້ຍ ຢ່າເດີ ອັນຕົວເອງບໍ່ສະຫຼາດແລ້ວ ເຂົາບໍ່ໃຫ້. ໃສ່ແລ້ວກໍຢ້ານ. ໜາວບໍ່ນ້ອງວັນ? ໜາວ. ເອີ ຕາກແດດກ່ອນເນາະ. ເອີ ຢ່າໃຫ້ມີດຣາມາໄດ໋ເນາະ. ບາງຄົນນີ້ວ່າ ເອົ້າ ຄືວ່າໃຫ້ນ້ອງຕາກແດດຢູ່ຊີ້. ຕອນນີ້ຄື 8 ໂມງ 9 ໂມງເຊົ້າ ພີ່ນ້ອງ ກໍໜາວ. ຄັນຕອນ 11 12 ໂມງນີ້ກໍຮ້ອນຢູ່ເນາະ. ຕອນນີ້ກໍໜາວ ກໍນັ່ງຢູ່ນອກຕາກແດດກ່ອນເນາະ. ໜາວເນາະ. ໂດຍ. ແລ້ວມື້ໃດຊິກັບໄປເຮັດວຽກອີກ? ນ້ອງບໍ່ແຂງແຮງນີ້ຄືໄປຢູ່ຊັ້ນນະ. ເບິ່ງຜິວເຫຼືອງ ເລືອດແຫ້ງນີ້ນະ ບໍ່ມີແຮງ ເມື່ອຍບໍ່? ເມື່ອຍ ບໍ່ມີແຮງກໍຍັງໄປແບກກ້ວຍຢູ່ເນາະ. ເອົາໄປ ບໍ່ໄດ້ແບກກ້ວຍດອກ ໄປລ້າງ ແຕ່ໄປລ້າງ ອັນໄປໃສ່ຟອມ. ໂອ້ຍ ແມ່ນອນຢູ່ຕົງນີ້ນອນແນ່ ໄປເປົ່ານະ. ຫົວໜ້າບໍ່ຮ້າຍບໍ່? ບໍ່ຮ້າຍ ບໍ່ຮ້າຍນະ ໃຈດີ ແຕ່ກໍດີ ດີຢູ່. ແຕ່ກໍບໍ່ຢາກໃຫ້ລາວໄປແລ້ວ ລາວມັນ ອໍ ຢາກໄປຫາເງິນເນາະ ຢູ່ກໍບໍ່ໄດ້ເຮັດຫຍັງເນາະ ຢູ່ກໍບໍ່ມີເງິນຈ່າຍ ບໍ່ມີເງິນຈ່າຍ ບໍ່ມີເຂົ້າກິນເນາະ ໄປເຮັດອັນນັ້ນເບົາໆຊິກໍອົດໄປ. ສະແດງວ່າໄຮ່ສວນເຮົາກໍບໍ່ໄດ້ເຮັດເດ້ເນາະ. ເອີ ກໍມີແຕ່ຫາເງິນຊື້ເຂົ້າກິນໄປຕະຫຼອດເລີຍເນາະ. ອໍ ອະນາຄົດບໍ່ຢາກເຮັດໄຮ່ບໍ່ ຫຼືຈັ່ງໃດ? ອະນາຄົດຊິເຮັດໄຮ່ຢູ່ບໍ່? ເອົາ ແມ່ນະ ເຈົ້າແທ້ກໍຢາກເຮັດຢູ່ ແຕ່ວ່າເຮັດນີ້ກໍ ແຕ່ບໍ່ມີຜູ້ໄປເຮັດເນາະ. ນ້ອງນີ້ກໍຊ່ວຍເລື່ອງ ແມ່ຜູ້ດຽວເນາະ ມີແຕ່ແມ່ຜູ້ດຽວ ແລ້ວກໍ ອ້າຍກໍເປັນຄົນອັນນັ້ນແຫຼະເນາະ. ໂອ້ຍ ຍາກຢູ່ ແລ້ວແມ່ກໍຄິດ ໄປເຮັດຜູ້ດຽວມັນກໍຊິຍາກ ໄຮ່ກໍ ອັນນ່າ ຊ່ວງນີ້ມັນກໍມີຫຍ້າຫຼາຍແດ່ເນາະ ບໍ່ຄືແຕ່ກີ້ ແລ້ວກໍຊິໄດ້ລົງທຶນຊີ້ນະ ແລ້ວກໍຈຳເປັນໄປຫາໄດ້ເທົ່າໃດກໍກິນເທົ່ານັ້ນໄປຊີ້ນະ. ຫຍ້າຫຼາຍເດ້ເນາະ. ເອີ ແມ່ນ. ຮ້ອນແລ້ວບໍ່ບັດນີ້? ໄປ ເຂົ້າໄປໃນເຮືອນບັດນີ້ ກິນເຂົ້າ. ອ້າຍບໍ່ໄດ້ກິນເຂົ້າເທື່ອ ຢາກກິນເຂົ້ານຳນ້ອງ. ກິນແຈ່ວກໍກິນນະ ຢາກກິນແຈ່ວນຳນະ ໄດ້ບໍ່? ມີຜັກກູດບໍ່? ຍັງໜາວຢູ່ບໍ່? ຕາກແດດກ່ອນບໍ່ ຫຼືຈັ່ງໃດ? ຕາກແດດກ່ອນບໍ່? ຮູ້ບໍ່? ເຂົ້າໃຈບໍ່? ເຂົ້າໃຈ. ເອີ ຕາກແດດກ່ອນບໍ່ ຫຼືວ່າຊິໄປຫຼິ້ນໃນເຮືອນ? ຫຼິ້ນໃນເຮືອນກໍໄດ້ ຫຼິ້ນຢູ່ເຮືອນກໍໄດ້ ຫຼິ້ນຢູ່ປ່າກໍໄດ້ເນາະ. ເອົາໄປຫຼິ້ນຢູ່ເຮືອນກໍໄດ້ໄປ. ເອົາຕັ້ງໄວ້ພ້ອມຫວາ? ແຕ່ອ້າຍກໍຍັງໜາວຢູ່ເດ້ ຂະໜາດໃສ່ເສື້ອກັນລົມ ໃສ່ເສື້ອກັນໜາວ ໃສ່ເສື້ອອຸ່ນກໍຍັງ. ເອົ້າ ອ້າວ ກິນຫຍັງ? ອ້າວ ໃສ່ວ່າບໍ່ມີຂອງກິນນີ້ ຄືວ່າເຫັນກິນອັນ ເອີ ເຮົາຜິງໄຟຢູ່ນີ້ກໍໄດ້ເນາະ ນ້ອງວັນເນາະ. ໄດ້. ເອົາເປີດໄຟບັດນີ້. ໄຟ. ນ້ອງວັນເປີດໄຟ. ແລ້ວຕອບອ້າຍວ່າຈັ່ງໃດ? ຮະ? ເປີດໄຟບັດນີ້. ຕອບອ້າຍວ່າຈັ່ງໃດ? ບໍ່ມີ. ຍາກຫຍັງ? ເອີ ບໍ່ມີໄຟ. ເອີ ກໍມີແຕ່ພໍຊາກໂທລະສັບຊື່ໆເນາະ. ມື້ ອີກຈັກມື້ນ້ອງຍັງຊິໄປເຮັດວຽກ? ປະມານສອງມື້ຕິ. ສອງມື້. ມື້ຮືກໍຊິໄປແລ້ວ. ອໍ FC ຄິດຮອດນ້ອງ ໂອ້ ຊັ້ນນະ ໄປພຸ້ນ ເຮັດຈັ່ງໃດເນາະ? ໂອ້ ລົງໄປປາກເຊພຸ້ນນະ ແມ່ນບໍ່? ໂອ້ ກາຍວຽງຈັນໄປແມ່ນບໍ່? ກາຍ. ເອີ ລົງໄປເນາະ. ອໍ ລົງໄປປາກເຊ ຢູ່ພາກໃຕ້ພຸ້ນພີ່ນ້ອງເນາະ. ວ້າວ ໂອ້ ຈັກມື້ ຈາກບ້ານນ້ອງນີ້ໄປປາກເຊນະ? ໜຶ່ງມື້ກັບຄືນໜຶ່ງ. ໂອ້ ມື້ໜຶ່ງກັບຄືນໜຶ່ງ 700-800 ກິໂລແມັດ 700-900 ກິໂລແມັດ. ປາກເຊໄກເດ້ ມື້ໜຶ່ງກັບຄືນໜຶ່ງ. ຂີ່ລົດໄປຕອນກາງຄືນບໍ່ນ້ອຍ? ແມ່ນບໍ່? ແມ່ນແຫຼະ. ອໍ ເຮົາໄປຈາກນີ້ແລ້ວ ເຮົາກໍຂີ່ລົດໄປຕອນເຊົ້າເນາະ ໄປຮອດວຽງກໍພໍດີຄ່ຳແມ່ນບໍ່? ມືດ. ຂີ່ຕໍ່ ຫຼືວ່ານອນຢູ່ຫັ້ນກ່ອນ? ຂີ່ຕໍ່. ຂີ່ຕໍ່ ຕອນໄປກັບຕອນກາງຄືນເລີຍແມ່ນບໍ່? ແມ່ນ. ໄປຕອນກາງຄືນ ແລ້ວໄປແຈ້ງຢູ່ປາກເຊບໍ່? ແມ່ນບໍ່? ແມ່ນ. ມັນຈະແຈ້ງຈ່າງປ່າງຫັ້ນນະ. ແຈ້ງຢູ່ປາກເຊແລ້ວເນາະ ຕອນເຊົ້າ. ຈາກນະຄອນຫຼວງໄປຮອດປາກເຊຈັກໂມງ? ໄປຮອດຈັກໂມງ? ປະມານ ຕອນເຊົ້າເນາະ ຮອດຕອນເຊົ້າເນາະ. 11 ໂມງຕອນສວຍ. ຫື? ປາດໂທ້ ຄິດວ່າຮອດຕອນເຊົ້າ. ໂອ້ ໄກເນາະຊັ້ນນະ. ອັນນີ້ລົດຜູ້ໃດນີ້? ຮະ? ລົດອ້າຍ. ລົດອ້າຍ. ອໍ ລົດອ້າຍຜູ້ໃດ? ຜູ້ທີໜຶ່ງ ທີສອງ. ລົດອ້າຍຜູ້ ອັນ ລົດນີ້ບໍ່ແມ່ນຕິ ອັນນີ້ມັນແມ່ນອັນ ບໍ່ຮູ້ຈ້ະ. ອັນນີ້ມັນບໍ່ແມ່ນລົດອ້າຍ ລົດຜູ້ໃດ? ບໍ່ແມ່ນ. ບໍ່ແມ່ນລົດອັນຜູ້ສົ່ງແມ່ມື້ນັ້ນບໍ່? ສະບາຍດີ. ອ້າຍບໍ່ນີ້? ແມ່ນ ອ້າຍ. ອ້າຍແທ້ໆນີ້? ອ້າຍຜູ້ກົກ. ເອີ ອ້າຍຜູ້ກົກ. ອໍ ເອົາເມຍຢູ່ໃສ? ຢູ່ນີ້ບໍ່? ບໍ່ ບໍ່ເອົາແລ້ວ ມັນປະກັນແລ້ວ. ປະກັນແລ້ວ. ແນະນຳຜູ້ອັນ ແລ້ວ ຫຼານຜູ້ມື້ກີ້. ເອີ ກໍຢູ່ນີ້. ຢູ່ນີ້ ອ້າຍຢູ່ນຳນີ້. ເອີ ບໍ່ມີໃຜເຊື່ອເນາະ ມີແຕ່ສັດ. ເອີ ນ້ອງວັນນອນຢູ່ພຸ້ນ. ນ້ອງວັນກໍບໍ່ມີໃຜເຊື່ອແມ່ນບໍ່? ບໍ່ມີ. ບໍ່ມີ. ບໍ່ໜາວເລີຍຊັ້ນນະ? ໜາວ. ໜາວ ອົດເອົາເນາະ. ເອີ ນີ້ກໍອ້າຍບໍ່? ແມ່ນ. ມີອ້າຍຫຼາຍຄົນເດ້? ໂອ້ຍ ສອງຄົນ. ສອງ. ເອົ້າ ແລ້ວຜູ້ອັນຜົມຍາວໆມື້ນັ້ນຕັດຜົມໃຫ້ລຸງນັ້ນ ຜູ້ນີ້ເດ້. ຜູ້ນີ້ບໍ່? ແມ່ນ. ໂອ້ ມື້ນັ້ນຜົມຢ່າງນັ້ນຢູ່ເນາະ ດຽວນີ້ຕັດຜົມຫຼໍ່ແລ້ວເນາະ ຈົນບໍ່ຈື່ເລີຍ. ທຳມະດາ. ທຳມະດາ. ອ້າຍແຕ່ລະຄົນຫຼໍ່ເນາະ. ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາເຮືອນບໍ່? ອ້າຍ ຈັກອ້າຍຈັກເປັນນ້ອງອ້າຍບໍ່ຮູ້. ຈັກໂມ ເອີ ຈັກປີແລ້ວອ້າຍຜູ້ນີ້? 20 ປາຍປີແລ້ວຕິ. ຊາວເທົ່າໃດ? ອ້າຍກໍ 20 ປາຍປີເດ້. ດັງໄຟ. ລຸກຈັກໂມງມື້ນີ້ນະ? ໜາວ ມັນລຸກ 7 ໂມງແລ້ວ. ໜາວແຮງ ລຸກຕອນແຕ່ເຊົ້າບໍ່ໄດ້ເນາະ ໜາວ. ອ້າຍລຸກ 9 ໂມງ ໜາວ. ເອີ ໜາວແຮງ. ລອງສັງເກດອ້າຍດູ ບ່ອນໃດອ້າຍແປກ? ຫຶ? ບ່ອນໃດອ້າຍແປກ? ລອງສັງເກດອ້າຍນຶກດູ. ຮະ? ລອງເວົ້າໄດ້ບໍ່? ຮະ? ລອງຊີ້ເບິ່ງດູ. ຮະ? ບ່ອນນັ້ນບ່ອນນີ້ຊີ້ມັນແປກ. ເບິ່ງອ້າຍແຕ່ຫົວຈຳຕີນ ຕີນຈຳຫົວ. ບ່ອນໃດອ້າຍແປກໆຢູ່ໜ້ອຍເລີຍ? ຫຶ? ເບິ່ງຖົງຕີນອ້າຍ ສີດຳ ສີເທົາ. ອ້າຍບໍ່ມີເງິນຊື້ຖົງຕີນ ໄປເລາະເກັບເອົາຂອງເຂົາ. ດຽວເອົາອັນໝີ່ໄວ້ໃຫ້ນ້ອງກ່ອນ. ໄປ ຂະໜົມເດ້ ຂະໜົມຢູ່ເປ້ບໍ່? ໂດຍ ອັນນີ້ແມ່ນອ້າຍຜູ້ທີສອງ ທີໜຶ່ງ ທີສອງເນາະ. ສະບາຍດີ. ຈັກປີແລ້ວເກາະ? 20. ຊາວເທົ່າໃດ? 25. 25. ເອີ ຂ້ອຍ 26 ເປັນສ່ຽວກັນກໍໄດ້ເນາະ ເຮົາເນາະ. ເປັນສ່ຽວກັນກໍໄດ້ ເປັນອ້າຍກໍໄດ້. ໂອເຄ ໄປຫຍັງມາ? ທ່ຽວ. ໄປທ່ຽວຫາຜູ້ສາວ. ຫາໝູ່. ບໍ່ໄດ້ເອົາເມຍເທື່ອບໍ່? ບໍ່ເອົາ. ບໍ່ມີຜູ້ເອົາ. ບໍ່ມີຜູ້ເອົາ. ໂອ້ ແລ້ວຂ້ອຍຊອກຜູ້ສາວໃຫ້ບໍ່? ຢູ່ຄົນດຽວແມ່ນບໍ່? ແມ່ນແຫຼະ. ອໍ ແມ່ກໍໄປຫາເງິນ ນ້ອງສາວກໍໄປຫາເງິນເນາະ. ແຕ່ອ້າຍນ້ອງວັນກໍຍັງຂະຫຍັນໝັ່ນຢູ່ເດ້ເນາະ ເຮັດໄຮ່ຢູ່ນີ້ແມ່ນບໍ່? ແມ່ນ. ເອົາມາ. ຂອບໃຈເດີ. ໜັກເດ້ ແຮງວ່ານ້ອງບໍ່ມີແຮງ. ອ້າຍໂຈ ອ້າຍໂຈອີ ຢູ່ທາງສະຫວັນນະເຂດ. ອ້າຍໂຈອີ ອ້າຍວ່າອ້າຍແມ່ນເພາະວ່າເວົ້າເພື່ອນ້ອງຫັ້ນນະ ເພາະວ່າເປັນອ້າຍເນາະ 22 ປີ ແຕ່ເປັນນ້ອງອ້າຍ ນ້ອງໂຈອີ ຝາກເງິນມາ 1000 ບາດ ຢູ່ສະຫວັນນະເຂດ ຢູ່ພາກໃຕ້ພຸ້ນແຫຼະ. ນ້ອງໄປປາກເຊກະໄປຫຼິ້ນນຳລາວກໍໄດ້ ບໍ່ມອຍ. ໂດຍ. ຢູ່ພາກໃຕ້ຄືກັນ. ຂະໜົມຢູ່ນີ້ບໍ່? ເອົາເດັກນ້ອຍໄປໃສ່ມາກິນ. ນີ້ຫຼານນ້ອງນະ ມັນຈະເອົາຂະໜົມໃຫ້. ບໍ່ທັນນີ້ມັນກິນ. ໄປໃນເຮືອນເລີຍ. ຂະໜົມ. ເອົາ ເຂົ້າໃຈເດີ. ເອົາ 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 ໂອ້ເຈົ້າ ໂອ້ເຈົ້າ ຂີ້ອາຍ ຂີ້ອາຍ ບໍ່ເປັນຫຍັງ. ອ່ະ ນັ່ງລົງ ອຶບ ເບິ່ງ ນ້ອງໂຈອີ ຝາກເງິນໃຫ້ນ້ອງ 1000 ບາດ. ໃຫ້ຊື້ອັນມີໄວ້ ຊື້ຂະໜົມ ເບິ່ງເງິນຍັງເຫຼືອເທົ່າໃດ. ບໍ່ທັນໄດ້ນັບເດ້ເມື່ອກີ້. ຜູ້ໃຈບຸນເພິ່ນໃຫ້ຊື້. ມີເງິນຈ້າງລົດກັບໄປເຮັດວຽກແລ້ວບໍ່? ຍັງບໍ່ມີ. ບໍ່ມີເທື່ອ. ໄປຮັບຈ້າງຢູ່ນີ້ກ່ອນເນາະ. ໄປຮັບຈ້າງຢູ່ນີ້ກ່ອນ. ຫຼືຍັງ 500,000 ຈ້າງລົດຈາກນີ້ໄປຮອດນະຄອນຫຼວງ ຮອດບໍ່? ຮະ? ຄ່າລົດເທົ່າໃດເກາະ? ແຕ່ເຮືອນນ້ອງນີ້ ບ້ານນ້ອງນີ້ ໄປພຸ້ນ ໄປນະຄອນຫຼວງນະ ຄືວ່າ 300,000 ຊີ້ນະ ແມ່ນບໍ່? ແມ່ນ. ປະມານນັ້ນເນາະ 300,000 ປາຍເນາະ. ແຕ່ກີ້ມີແຕ່ 150,000 ຊີ້ເດ້. ຕອນນີ້ຄູນສອງຄູນສາມຂຶ້ນ ພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ່ະ ຍັງເຫຼືອ 500,000. ຂອບໃຈເດີ. ຂອບໃຈຫຼາຍເດີ. ຂອບໃຈ. ບໍ່ແມ່ນເງິນອ້າຍເດ້ ເງິນ FC ເງິນຜູ້ໃຈບຸນ. ອວຍພອນເປັນບໍ່? ເວົ້າເປັນພາສາມົ້ງກໍໄດ້. ໂອ້ຍເຈົ້າ ເວົ້າເບິ່ງດູນະ ຍົກມືງາມໆ ແລ້ວກໍຂອບໃຈ. ເວົ້າຕາມອ້າຍກໍໄດ້ນະ. ເວົ້າບໍ່ເປັນບໍ່? ບໍ່ເປັນ. ມາ ຍົກມືງາມໆ. ນ້ອງ ນ້ອງ ຂໍອວຍພອນ ຂໍອວຍພອນ ໃຫ້ຜູ້ໃຈບຸນ ໃຫ້ຜູ້ໃຈບຸນ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ ຄວາມໄຂ້ ຢ່າໃຫ້ມີ ຢ່າໃຫ້ມີ. ຊື້ໄດ້ຂາຍໝານ ຊື້ໄດ້ຂາຍໝານ. ສາທຸ. ສາທຸ. ຂອບໃຈ ຂອບໃຈ ຂອບຄຸນເນາະ. ໃຈຂອບຄຸນອ້າຍນ້ອງໂຈອີເນາະ. ເປັນນ້ອງບ່າວນຶກ ມັນກໍເລີຍເອີ້ນນ້ອງເອົາເນາະ. ລາວກໍ ນ້ອງໂຈອີກໍຢູ່ທາງພາກໃຕ້ພຸ້ນລະ ສະຫວັນນະເຂດ. ສະຫວັນນະເຂດກັບປາກເຊ ມັນຢູ່ມໍ່ກັນບໍ່? ຈັກ ບໍ່ຮູ້. ບໍ່ຮູ້ນະ. ຢູ່ພາກໃຕ້ຄືກັນນີ້ ອາດຈະຢູ່ມໍ່ກັນຢູ່ ໃກ້ກັນຢູ່ເນາະ. ຈັກ ມື້ນີ້ຊິເຮັດຫຍັງ? ຢູ່ຊື່ຕິ. ຢູ່ຊື່ຕິ. ບໍ່ໄດ້ໄປໃສ່ກັບດັກໜູບໍ່? ຮູ້ບໍ່? ບໍ່ຮູ້. ອ້າຍເວົ້າເຂົ້າໃຈບໍ່? ບໍ່ໄປໃສ່ກະຖີບບໍ່? ໃສ່ກັບດັກໜູ ໃສ່ກະຖີບໜູ. ບໍ່. ຮູ້ໜູບໍ່? ຮູ້ໜູບໍ່? ໂຕໜູ ຮູ້ໂຕໜູບໍ່? ໄປນຳອ້າຍ ໄປໃສ່ກັບດັກໜູ ໄປເລາະຫາກິນຫັ້ນເດ້. ເດືອນໜຶ່ງນີ້ນ້ອງໄດ້ເທົ່າໃດ ອັນໄປຫາເງິນຢູ່ປາກເຊນ? ເຂົາບໍ່ໃຫ້ເປັນເດືອນ ໃຫ້ເປັນລົກ ລົກ 250,000. ອໍ ເຮົາໄປຕັດໝາກກ້ວຍບໍ່ ຫຼືຈັ່ງໃດ? ລ້າງໃສ່ ປັດກ້ວຍ. ປັດ ອ້າຍກໍບໍ່ເຄີຍເຫັນ ເຄີຍເຫັນເດ້. ມີຮູບໃຫ້ເບິ່ງບໍ່? ບໍ່ໄດ້ຖ່າຍໄວ້ບໍ່? ບໍ່ໄດ້. ອໍ ປັດແບບທຳຄວາມສະອາດເນາະ. ກໍໃສ່ລົດ ລົດໜຶ່ງ 200,000. ເອົາມາໃສ່ແກັດນະ. ໃສ່ແກັດ ກໍໃສ່ລົດ ເຕັມລົດໜຶ່ງ ແລ້ວກໍ 200,000 ຕໍ່ຜູ້ໜຶ່ງແມ່ນບໍ່? ຜູ້ໜຶ່ງເນາະ. ອໍ ແຕ່ລົດໜຶ່ງ ອັນ ລົດໃຫຍ່ບໍ່? ລົດໃຫຍ່ ລົດລາກຫັ້ນນະ. ອໍ ລົດລາກຫັ້ນນະ ລົດໃຫຍ່ຫັ້ນເນາະ. ແຕ່ອັນນີ້ແມ່ນ ບໍ່ແມ່ນແຕ່ນ້ອງຜູ້ດຽວເນາະ ຫຼາຍຄົນ. ແຕ່ວ່າເຂົາໄລ່ເປັນລົດເນາະ ຫຼາຍຄົນມາເຮັດນຳກັນເນາະ ລົດໜຶ່ງແລ້ວກໍ 250,000. ໂດຍ. ອໍ ກະເຮັດໄວກະໄດ້ຫຼາຍລົດ ກະມື້ໜຶ່ງນີ້ໄດ້ລົດໜຶ່ງບໍ່? ບໍ່ໄດ້. ບໍ່ໄດ້. ສອງມື້. ສອງມື້. ອ້າວ ສະແດງວ່າແສນປາຍເນາະ 125,000 ເອົາແມ່ນບໍ່? 250,000 ເປັນ ສະແດງວ່າມື້ໜຶ່ງມັນ 125,000 ກີບເນາະ. ໂດຍ. ອໍ ອັນນີ້ໝານ້ອງບໍ່? ບໍ່ແມ່ນ. ໂອ້ ມັນລັກກິນຊີ້ນນີ້ ຄັນມີຊີ້ນຊິມັນລັກກິນເດ້ ບໍ່ແມ່ນໝາເຮົານະ. ອ້າຍນ້ອງບໍ່ຊື້ດອກໄຟບໍ່? ຊື່ຫຍັງເກາະອ້າຍ? ຊື່ຫຍັງເກາະ? ຊື່ເຊັງ. ເຊັງ ເຊັງບໍ່ຊື້ດອກໄຟມາໃສ່ນະ? ບໍ່ຊື້ດອກໄຟມາໃສ່ ມັນມືດເດ້. ບໍ່ຊື້. ຢູ່ແບບງຽບໆເນາະ. ແມ່ໄປຫາເງິນ ນ້ອງວັນໄປຫາເງິນ ແລ້ວຢູ່ຄົນດຽວລາວ ບໍ່ໃສ່ດອກໄຟ. ເຂົາປົດໄຟແມ່ນບໍ່? ເຂົາບໍ່ໃຫ້ຕໍ່ມາແມ່ນບໍ່? ຄັນນ້ອງວັນໄປເຮັດວຽກກັບແມ່ແມ່ນບໍ່? ເຂົາປິດໄຟແມ່ນບໍ່? ອໍ ຢູ່ຫຼາຍຄົນເຂົາຈຶ່ງຕໍ່ໃຫ້ເນາະ. ພີ່ນ້ອງເຮົາບໍ່? ບ່ອນທີ່ນ້ອງຕໍ່ໄຟມາ ເຮືອນທີ່ນ້ອງຕໍ່ໄຟມາ ພີ່ນ້ອງບໍ່ ຫຼືວ່າຄົນອື່ນ? ພີ່ນ້ອງ. ພີ່ນ້ອງ ພີ່ນ້ອງກັນເນາະ. ອັນເສຍຄ່າໄຟນີ້ກໍຕໍ່ໃຫ້ຢູ່ເນາະ. ແຕ່ມັນແພງຕິ? ແພງບໍ່ຄ່າໄຟ? ແພງ. ແພງ. ມື້ຮືນີ້ກໍອີກເຖິງສອງມື້ພີ່ນ້ອງເນາະ ນ້ອງວັນກໍຊິເດີນທາງລົງໄປປາກເຊລະ. ໂອ້ຍ ເດີນທາງໄກແຮງ ຫາເງິນ ຫາເງິນວັນລະ 100 ນີ້ນະ 200 ກວ່າບາດ 200 ກວ່າບາດ 200 ກວ່າໜ້ອຍໜຶ່ງ ນິດໜຶ່ງ 200 ກວ່າໜ້ອຍໜຶ່ງ 125,000 ກີບເນາະ. ເອົາມ້ຽນ ມາຍ່າງຫຼິ້ນຢູ່ນອກກ່ອນເນາະ. ຍ່າງເລາະຫຼິ້ນຢູ່ນອກກ່ອນ ຕາກແດດແດ່ເນາະ ມັນໜາວ. ນ້ອງ ດຽວມາເບິ່ງບ່ອນນ້ອງນອນນິດໜຶ່ງກ່ອນ. ນີ້ ບໍ່ມີຜ້າເສື່ອບໍ່ນ້ອຍ? ບໍ່ມີ. ວ່າມີຜ້າຫົ່ມແມ່ນບໍ່? ປູຜ້າຫົ່ມ ແລ້ວກໍນອນ. ໜາວແຮງບໍ່ມື້ຄືນນີ້? ຮະ ໜາວບໍ່? ໜາວ. ໜາວ ໜາວຫຼາຍ? ທຳມະດາ. ທຳມະດາ ໜາວທຳມະດາ. ມີຍຸງບໍ່? ມື້ຄືນນີ້ມີຍຸງບໍ່? ບໍ່ມີ. ບໍ່ມີເນາະ ກາງມຸ້ງແລ້ວເນາະ. ບໍ່ ຍາມໜາວນີ້ມັນບໍ່ມີດອກ ມັນບໍ່ຄ່ອຍຫຼາຍນະ ບໍ່ຄືຍາມຮ້ອນ. ຕອນຮ້ອນ ແລ້ວຕອນຝົນຕົກນີ້ມັນຍຸງຫຼາຍ. ຄວາມຝັນຂອງນ້ອງຢາກໄດ້ອັນຖ້ວຍ ບ່ວງ ໝໍ້ວ່າຊັ້ນເນາະ. ເອົາເງິນໃຫ້ໄປຊື້ເອງ. ໜາວ ໜາວຈັກໜ້ອຍເດ້ເນາະ. ເອົານຶກເອົາລົດມາຮອດພີ້ເລີຍ ມີທາງລົດມາພີ້. ບໍ່ໄປຫຼິ້ນບຸນກິນຈຽງຢູ່ກິວແຄມມື້ອື່ນບໍ່? ມື້ອື່ນນີ້ເຂົາເຮັດບຸນກິວແຄມນີ້. ຢູ່ ບໍ່ໄປ ບໍ່ໄປເນາະ. ເປັນຫຍັງ ໄກເນາະ? ໄກເດ້ ບໍ່ມີລົດເນາະ? ມີລົດໄດ້ ບາງວັນນີ້ມັນກໍບໍ່ຢາກເປັນລົດປານໃດ. ມື້ນັ້ນຜູ້ໃດຂັບລົດເນາະ? ນ້ອງວັນເນາະ? ແມ່ນ. ໄປຫ້ວຍສຳອອນເນາະ? ແມ່ນ. ຄັນໄປໝໍ້ແທ້ກໍໄປໄດ້ຢູ່ ໄກແລ້ວ ແລ້ວກໍລົດຫຼາຍ. ມື້ນີ້ມັນຢູ່ພັກຜ່ອນເນາະ ກຽມຕົວຊິເດີນທາງລົງໄປປາກເຊ. ນ້ອງວັນ ນ້ອງວັນລົງໄປປາກເຊແລ້ວແມ່ເດ? ແມ່ຊິໄປຢູ່ໃສ? ແມ່ກໍຊິໄປເຝົ້າຫຼານຢູ່ນຳເຮຍລະ. ອໍ ເຝົ້າຫຼານຢູ່ນຳເຮຍ. ແມ່ກໍ ຊ່ວງນີ້ແມ່ກໍບໍ່ໄດ້ໄປໃສ ລູກສາວອັນວ່າ ແມ່ເອົາຫຼານ ເອົາຫຼານຢູ່ນຳເຮຍເນາະ. ແລ້ວລູກສາວຊິໄປຫາເງິນຢູ່ໃສ? ໄປຫາເງິນຢູ່ຝັ່ງໄທ. ຢູ່ໄທເນາະ. ອໍ ສະແດງວ່າ ແລ້ວໄປຢູ່ນຳ ຫຼານໃຫຍ່ແລ້ວບໍ່ຊັ້ນນະ? ຈັກປີແລ້ວຫຼານ? ອໍ ຈັກ 5 ປີໜຶ່ງກັບ 3 ເດືອນ. 5 ປີກັບ 3 ເດືອນ? ປີກັບ 3 ເດືອນ. ປີກັບ 3 ເດືອນ. ເອີ ຍັງນ້ອຍຢູ່ເນາະ. ອໍ ບໍ່ໄດ້ປະນົມໃຫ້ເນາະ. ແຕ່ວ່າແມ່ ຊື້ນົມໃຫ້ນະ. ແມ່ມັນຊື້ນົມປະວ່າ. ເອີ ຊື້ນົມອັນນັ້ນ ກ່ອງໃຫຍ່ໆຫັ້ນເນາະ. ນົມ. ແລ້ວລູກສາວຂອງແມ່ໄປຫາເງິນຢູ່ໄທນີ້ ຊິໄປຈັກເດືອນ ຈັກປີ? ເອົາ ເຂົາກໍໄປ 2 ເດືອນແລ້ວກໍ ອໍ ໄປບໍ່ດຽວຊື່ໆເນາະ. ໄປ 2 ເດືອນແລ້ວເຂົາກໍມາຕໍ່ບັດອີກ. ເອີ ມາຕໍ່ບັດເນາະ. ບັດ ເຮັດບັດຂາວບໍ່? ພາສປອດ. ຮະ? ພາສປອດລະ. ເຮັດ ເອົ້າ ກໍເດີມມັນຫຼາຍປີເດ້ ພາສປອດ ໄປຕໍ່ອີ່ຫຍັງຫຼາຍ ເປັນ 10 ປີພຸ້ນ. 10 ປີ ແຕ່ວ່າອັນເຂົາອັນນ່າ ໃຫ້ເຮົາໄປ 2 ເດືອນແລ້ວຄືນມາຕໍ່ເດ້. ບັດເຮັດວຽກຊື່ໆຕິ? ບັດອອກແຮງງານຕິ? ບັດແຮງງານເນາະ ແມ່ນບໍ່? ບໍ່ນຶກ ບໍ່ເຄີຍໄປຫາເງິນຢູ່ໄກຫັ້ນນະ ກໍບໍ່ຄ່ອຍຮູ້ປານໃດ. ໄປແລ້ວກໍຢູ່ດ່ານເຮົາກໍເຮັດໃຫ້ເຮົາເສຍເງິນຢູ່ຫັ້ນກໍ 300 300 ບາດ. ໄປ 2 ເດືອນ 2 ເດືອນແລ້ວກັບມາຕໍ່ອີກ. ບໍ່ ຄວາມໝາຍຂອງອີ່ແມ່ວ່າ 2 ເດືອນແລ້ວເຂົາມາຕໍ່ບັດຢູ່ດ່ານຫັ້ນ ແລ້ວກໍກັບຄືນ ບໍ່ໄດ້ກັບມາບ້ານນີ້. ເອີ ຄັນວ່າມີວຽກເຮັດແລ້ວກໍກັບໄປພຸ້ນ. ກັບໄປ ເອີ ບໍ່ມີວຽກແລ້ວກໍ ແລ້ວກັບມາບ້ານເນາະ. ບໍ່ຢູ່ ບໍ່ໄດ້ໄກເນາະ 200 ກວ່າກິໂລແມັດເນາະ. ຢູ່ຈັງຫວັດເລີຍແມ່ນບໍ່? ແມ່ນ. ອໍ ຈັງຫວັດເລີຍ ກໍໄປທາງວຽງກັບໜອງຄາຍ. ເອີ ສະແດງວ່າຄອບຄົວນ້ອງວັນກໍຫາເງິນຮັບຈ້າງໄປວັນໆ ຊື້ເຂົ້າກິນຕະຫຼອດເລີຍເນາະ. ເອີ ບໍ່ໄດ້ເຮັດໄຮ່ກໍບໍ່ລອດເນາະ. ແມ່ກໍຜູ້ດຽວກໍບໍ່ລອດເນາະ. ດຽວນີ້ນີ້ຫຍ້າຫຼາຍ ຕ້ອງມີເງິນຊື້ຢາຂ້າຫຍ້າເນາະ. ເອີ ຈຶ່ງໄດ້ຜົນຜະລິດ. ແນວນັ້ນແຫຼະເນາະ. ມື້ນີ້ກໍມາເອົາເງິນທີ່ນ້ອງໂຈອີມາໃຫ້ຊື່ໆເນາະ. ເພິ່ນກໍຝາກມາໃຫ້ດົນນັ້ນແຫຼະ ແຕ່ວ່າບໍ່ມີເວລາຫັ້ນນະ ເພາະວ່າຊ່ວງນີ້ກໍໄປ ບໍ່ນຶກກັບ ຊ່ວງນີ້ກໍບໍ່ນຶກກັບໄປເລາະຖ່າຍຢູ່ໃນງານບຸນກິນຈຽງແດ່. ແລ້ວກໍໄປທາງອື່ນແດ່ນະ. ໂອເຄນະ ໂດຍ ຂອບໃຈເດີ. ຂອບໃຈເດີ. ຂອບໃຈ ຂອບໃຈ FC ຂອບໃຈເດີ ຂອບໃຈ FC ທຸກຄົນເດີ ຜູ້ໃຈບຸນ. ຂອບໃຈຂອບຄຸນນ້ອງຊາຍໂຈອີເນາະ ທີ່ຝາກເງິນໃຫ້ນ້ອງວັນໄດ້ໃຊ້ ໄດ້ມີເງິນຈ້າງລົດໄປຫາເງິນຕໍ່ເນາະ. ເອີ ຂໍໃຫ້ນ້ອງຊາຍຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ຊື້ໄດ້ຂາຍໝານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ເຈີກັນໃນຄລິບຕໍ່ໄປເດີ ບາຍບາຍ.